ນີ້ຄົນງາມ ສະບາຍດີນ້ອງອາລິດ ສະບາຍດີ FC ດູ. ສະບາຍດີ FC. ຈຸອ້າຍສອງຄົນກໍບໍ່ໄດ້ລົດລະຄວາມພະຍາຍາມໃດ ຕັ້ງໃຈເດີນທາງມາຫານ້ອງສາວຮອດເຮືອນຮອດຊານເລີຍມື້ນີ້ເນາະ. ບໍ່ເຊີນອ້າຍຂຶ້ນເຮືອນເລີຍບໍ່ດຽວນີ້ນະ? ເຊີນ. ເວົ້າດັງໆເບິ່ງ. ຂອບໃຈຜູ້ໃຫຍ່ໃຈບຸນເດີ ຝາກເງິນມາໃຫ້ນະ ສາທຸ. ສາທຸ. ອວຍພອນໃຫ້ເພິ່ນແມ່ ໃຫ້ເພິ່ນເຮງໆລວຍໆ. ໃຫ້ເຮງໆລວຍໆປັງໆເດີ ສາທຸ. ຕອນນີ້ບ່າວຕຸກ ແລະກະສາວຫອມເດີນທາງມາຮອດເຮືອນນ້ອງອາລິດແລ້ວພີ່ນ້ອງເນາະ ສາວງາມບ້ານປ່າຂອງເຮົາ. ມື້ນີ້ເດີນທາງມາດ້ວຍຄວາມອີຫຼາກອີເຫຼືອ ເນື່ອງຈາກວ່າສະພາບດິນຟ້າອາກາດໃນຊ່ວງນີ້ກໍຄືຊ່ວງໜ້າຝົນ ເຮົາຈະກຳນົດບໍ່ໄດ້ວ່າຈະໃຫ້ຝົນຕົກຫຼືວ່າຝົນບໍ່ຕົກ ເບິ່ງຈາກສະພາບນີ້ກໍຮູ້ເນາະ. ຫຼັງຈາກທີ່ເຮົາເດີນທາງມາຮອດ ເຮົາກໍຂໍອະນຸຍາດພໍ່ເພິ່ນເນາະ ປະເຄື່ອງຢູ່ທາງດ້ານເທິງເຮືອນ. ດຽວນີ້ກໍນ້ອງສາວເພິ່ນກໍມາຮັບເຮົາແລ້ວ ຕອນນີ້ນີ້ຄົນງາມ. ສະບາຍດີນ້ອງອາລິດ ສະບາຍດີ FC ດູ. ສະບາຍດີ FC. ເປັນຈັ່ງໃດ ບໍ່ໄດ້ເຫັນໜ້າກັນດົນແລ້ວ ມື້ນີ້ຫຍັບມາທາງນີ້ໜ້ອຍໜຶ່ງ ຕາກ້ອງ ບໍ່ໄດ້ເຫັນໜ້າກັນດົນເນາະ. ໂອ້ ງາມຂຶ້ນກວ່າເກົ່າເນາະ. ດຽວນີ້ໄປເຮັດວຽກອີ່ສັງດຽວນີ້ ບໍ່ໄດ້ໄປໃສບໍ່? ບໍ່ໄດ້ໄປໃສ. ອໍ ຢູ່ເຮືອນນີ້ແຫຼະ. ນ້ອງສາວເພິ່ນຢູ່ເຮືອນ ເຮັດເສຍຫຍ້າເຂົ້າແລ້ວລະບໍ່? ແລ້ວແລ້ວ. ເສຍຫຍ້າມັນເດ້? ຍັງ. ຍັງ. ໂອ້ ແຕ່ພັກຜ່ອນນີ້ໄດ້ຈັກມື້ລະ? ໄດ້ແລ້ວ 10 ມື້. ໄດ້ລະ 10 ມື້ເນາະ. ມື້ນີ້ພໍດີ FC ຢູ່ຕ່າງປະເທດເພິ່ນຄິດຮອດຄິດເຖິງ ອ້າຍກໍເລີຍວ່າຫອບຄວາມຄິດຮອດຄິດເຖິງນຳມາຫານ້ອງມື້ນີ້ເນາະ ເພື່ອຈະເອົາຄວາມຄິດຮອດຄິດເຖິງຈາກ FC ຕ່າງປະເທດນຳມາຫານ້ອງ ເພາະວ່າດົນແລ້ວເນາະ ທີ່ວ່າ FC ລໍຄອຍ ເພື່ອຈະຢາກເຫັນໜ້ານ້ອງ ຢາກເຫັນວິຖີຊີວິດຂອງນ້ອງ. ມື້ນີ້ຊ່ວງໜ້າຝົນ ຈຸອ້າຍສອງຄົນກໍບໍ່ໄດ້ລົດລະຄວາມພະຍາຍາມໃດ ຕັ້ງໃຈເດີນທາງມາຫານ້ອງສາວຮອດເຮືອນຮອດຊານເລີຍມື້ນີ້ເນາະ. ບໍ່ເຊີນອ້າຍຂຶ້ນເຮືອນເລີຍບໍ່ດຽວນີ້ນະ? ເຊີນ. ເຊີນເລີຍ. ໂອ້ຍ ເຂີນເດ້ ເຊີນເດ້ ເຊີນອ້າຍຂຶ້ນເຮືອນແຫຼະ. ເຊີນນິທານ. ຮະ ເຊີນນິທານ. ໜີທາງລາວອະ. ເຊີນໜີທາງລາວບອກເຮົາ ລາວບອກເຮົາສອງຄົນ. ມ່ວນເນາະ ເຈົ້າວ່າເນາະ ເຊີນໜີທາງເນາະ. ອ້າວ ແຕ່ງໂຕເຊັກຊີຂະໜາດ. ງາມດີພີ່ນ້ອງ ນີ້ເບິ່ງນີ້ ອັນນີ້ເຂົາເອີ້ນວ່າສາວລາວເຜົ່າບຣູເນາະ. ອັນນີ້ເຂົາເອີ້ນວ່າຮີດຄອງປະເພນີລາວແທ້ໆເລີຍພີ່ນ້ອງເນາະ. ສາວລາວນີ້ຈະນຸ່ງສິ້ນນີ້ຕິດຂໍ້ຕີນໄປເລີຍພີ່ນ້ອງ. ຕ້ອງຂໍອະນຸຍາດເບິ່ງນີ້ ຕິດເລີຍນີ້ ຂຶ້ນໄປຮອດເທິງ. ອັນນີ້ເຂົາເອີ້ນວ່າສາວລາວແທ້ໆເນາະ ຕ້ອງຈັ່ງຊີ້ເນາະ ຕົ້ນສະບັບເລີຍຂອງສາວລາວເຜົ່າບຣູເນາະ ຫຼືວ່າສາວລາວແບບບູຮານດັ້ງເດີມ. ແຕ່ວ່າຄົນນີ້ບໍ່ໄດ້ບູຮານເດ້ ຄົນນີ້ງາມຄັກແນ່ເລີຍພີ່ນ້ອງເນາະ. ຂຶ້ນເຮືອນບັດນີ້ເນາະ. ນ້ອງສາວບອກວ່ານີ້ແຫຼະທາງ ກໍເລີຍພາຂຶ້ນ. ໂອ້ ຖ່າຍ ໄປ ນີ້ ເປີດໄຟແດ່ມິກເອີຍ ເປີດໄຟໄດ້ບໍ່? ບອກກ່ອນ. ນັ່ງລົງ ນັ່ງລົງ. ແຕ່ລະມື້ນີ້ເຮັດຫຍັງ ເອົາຫຼານນີ້ບໍ່? ໂດຍ. ໂອ້ ຫຼານກໍເປັນຕາຊັງເນາະ ພີ່ນ້ອງເນາະ. ຕ້ອງຂໍອະນຸຍາດນຸ່ງຊົງຂາສັ້ນເດີ ເນື່ອງຈາກວ່າມັນປຽກເນາະ. ຫຼານຈັກອັນ ຮອດແລ້ວບໍ່ປີ? ຮອດປີ. ຮອດແລ້ວບໍ່ ຍັງບໍ່? ຮອດແລ້ວເດືອນ. ຮອດເດືອນບໍ່? ປະມານຈັກເດືອນ? ເດືອນໜຶ່ງ. ປະມານເດືອນໜຶ່ງ. ໂອ້ ໄດ້ຫຼານຜູ້ຍິງຜູ້ຊາຍນີ້? ຜູ້ຊາຍ. ຜູ້ຊາຍເນາະ. ໂອ້ ດີແລ້ວ ໄດ້ຫຼານຜູ້ຊາຍພີ່ນ້ອງເນາະ. ເພາະວ່າມີກໍມີແຕ່ນ້ອງຊາຍເນາະ ໄດ້ຫຼານຜູ້ຊາຍອີກ ຍິງກໍໄດ້ ຊາຍກໍໄດ້ເນາະ. ນ້ອງ ມີນ້ອງຜູ້ຍິງ ນີ້ກໍໄດ້ຜູ້ຊາຍອີກພີ່ນ້ອງເອີຍ. ນີ້ເປັນຕາຊັງ ເປັນຕາຊັງພີ່ນ້ອງເນາະ. ພຸ້ນ ອັນແບບອັນເຜົ່າບຣູເຮົາເນາະ ຈະເອົາເປົາເດ້ພີ່ນ້ອງເອີຍ ນີ້ເດ້. ອັນນີ້ຄືຊິແມ່ນຫວາຍເນາະ ເປັນຫວາຍພີ່ນ້ອງເອີຍ ເອົາຫວາຍແລ້ວກໍມາເຮັດສານເປັນຄືຂອບກະດົງນີ້ແຫຼະ. ຫຼັງຈາກນັ້ນແລ້ວກໍເອົາ ເອີ້ນວ່າອີ່ຫຍັງ ເປົາເນາະ ມາສານປຸບ ແລ້ວກະເອົາແພມາຮອງ ເອົາຜ້າຫົ່ມມາຮອງ ແລ້ວກະກວຍຫຼານ. ເຈົ້າກວຍໄປໄດ້ ກວຍຫຼານ ເອົາກວຍໃຫ້ເບິ່ງແດ່ FC ກວຍແບບນີ້. ກວຍບໍ່ປະມືເລີຍບໍ່? ບໍ່ປະແນ່ນອນ. ປະແນ່ນອນ. ອັນນີ້ວຽກຂອງອາລິດເນາະ. ແຕ່ລະມື້ນະ ຄັນບໍ່ໄດ້ໄປວຽກແລ້ວເອົາຫຼານນີ້. ໂດຍ ເບິ່ງດູ ມາແຕ່ ໂດຍ ນະ ງາມບໍ່ FC ມາເບິ່ງແຕ່ລະເທື່ອນີ້ ອາລິດນີ້ ຄວາມປ່ຽນແປງນີ້ຈະແຕກຕ່າງກັນເນາະ. ໃນຊ່ວງໜ້າແລ້ງນີ້ ອາລິດເຮັດວຽກໜັກເນາະ ບາງທີກໍອາດຈະໂຕຜອມໂຕຫຍັງ ແຕ່ວ່າມາຊ່ວງໜ້າຝົນນີ້ເຮັດວຽກບໍ່ຄ່ອຍໜັກປານໃດເນາະ. ໜ້າຕາກໍຈະງາມເສາະໃສໄດ໋ ດຽວນີ້ໄດ໋. ອໍລາ ພີ່ນ້ອງເອີຍ. ອາລິດບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້? ບໍ່ໄດ້ໄປ ຝົນຕົກ. ຝົນຕົກເນາະ ບໍ່ໄດ້ໄປ. ປົກກະຕິໃນຍາມນີ້ກິນເຂົ້າກັບອີ່ສັງ? ເຂົ້າກັບອາດັອກ. ອາດອກ ອີຫຍັງເນາະ ອາດອກ ເອົາເປ ລູກຮວກ ລູກຮວກ ຮວກ. ໃຜໄປຫານະ ອາດອກນະ? ໄປເຮັດ ເຈົ້າໄປຊ້ອນ ໄປຊ້ອນທາງໃດ? ຢູ່ໜອງນີ້ເດ້. ໜອງຕົວໃດ? ແຄມທາງ ໄປເຫັນນຳ ແປ້ນໜ້າ. ໂອ້ ຢູ່ທາງນັ້ນໂລດ. ໄປຊ້ອນຢູ່ທາງນັ້ນ ມີຊະບໍ່ອາດອກນະ? ມີ. ລູກຮວກ ອາດອກລະຄືລູກຮວກ. ລູກຮວກ ພີ່ນ້ອງເອີຍ ໄປຊ້ອນຢູ່ແຄມທາງນັ້ນເລີຍ. ເອົາ ໃສບາດຢ້ານປີງ? ບໍ່ມີປີງ. ເອົາ ຢູ່ໜອງລະບໍ່ມີປີງ ຄັນຢູ່ຫ້ວຍລະຢ້ານ. ໂອ້ ໄປກັບໃຜໄປຊ້ອນອາດອກນະ? ຫຼາຍຄົນແຫຼະ ເຕັມໜອງ. ໂອ້ ເອົາອີຫຍັງໄປ? ສະວິງ ເອີ້ນວ່າຕະວິງບໍ່? ອະນວກ ອະນວກເນາະ ຫຼົງຕະຫຼອດເລີຍ. ຊູມເຂົ້າຫານາງເອກເຮົາຫຼາຍໆ. ນີ້ພີ່ນ້ອງ ງາມ ໂຈະງາມຄັກ. ເປັນຈັ່ງໃດປີນີ້ ເຂົ້າໄຮ່ງາມຢູ່ບໍ່? ເຂົ້າຕາຍໝົດ. ເຂົ້າຕາຍ? ເອົາແລ້ວ ເຮັດໄດ້ວ່າເຂົ້າຕາຍ. ເຂົ້າອັນຢູ່ໄຮ່ພໍ່ນີ້ກໍຊິຕາຍບໍ່? ບໍ່. ບໍ່ຕາຍເນາະ ໄຮ່ແຖວເຈົ້າພຸ້ນຕາຍ. ຊ້າງກິນບໍ່? ບໍ່ ມັນຢາກຕາຍ. ມັນຢາກຕາຍ ຮ້ອນມືມັນເນາະ. ມັນບໍ່ຫາຍໃຈ. ຝົນບໍ່ຕົກແມ່ນບໍ່? ບໍ່ຮູ້ ເຂົ້າງາມໝົດ ເຂົ້າເຮົາບໍ່ງາມ. ຕິດພາກ. ໂອ້ ເຂົ້າຕິດພາກ. ແຕ່ວ່າຄົນນີ້ຍັງງາມເນາະ. ເຂົ້າບໍ່ງາມ ແຕ່ຄົນງາມເນາະ. ນີ້ພີ່ນ້ອງເອີຍ ເອົາ ບໍ່ໄດ້ໄປຊຳ ຫຼືວ່າບໍ່ໄດ້ໄປປູກໃໝ່ບໍ່? ປະເລີຍບໍ່? ປະເລີຍເນາະ. ມີແຕ່ປີໜ້າເຮັດໃໝ່. ໂດຍ. ນີ້ພີ່ນ້ອງ ເຮັດວຽກກໍຖືວ່າໜັກພໍແຮງແລ້ວເນາະ ກໍຍັງມາເຂົ້າຕາຍອີກເພິ່ນວ່າເນາະ ແລ້ວກໍບໍ່ໄດ້ໄປຊຳ ບໍ່ໄດ້ໄປອີ່ສັງເພິ່ນເລີຍເນາະ ແລ້ວກໍປະໃຫ້ເປັນເດີ່ນກວ້າງ ກໍເລີຍສົມພໍຈຶ່ງວ່າງວຽກເນາະ ແມ່ນບໍ່? ກໍເລີຍບໍ່ໄດ້ໄປວຽກໄປງານອີ່ສັງ. ໂອ້ ມີນາງເອກອີກເນາະ ນັ້ນເນາະ ປ້າ ຕາກ້ອງ ນາງເອກ ຕາກ້ອງຂອງອາລິດ. ຕາກ້ອງຂອງອາລິດ. ເຄີຍຖ່າຍກັນຢູ່ບໍ່? ຖ່າຍກັນຢູ່ບໍ່ສອງຄົນ? ເຄີຍຖ່າຍຢູ່ບໍ່ສອງຄົນນະ? ບໍ່. ບໍ່ເຄີຍຖ່າຍກັນ. ຫາກະຖ່າຍມື້ນີ້. ຖ່າຍໃຫ້ແມ່ເບິ່ງ. ຖ່າຍໃຫ້ແມ່ເບິ່ງມື້ນີ້ຫະ. ອໍ ຖ່າຍໃຫ້ແມ່ເບິ່ງ. ແມ່ມາແລ້ວກໍໃຫ້ແມ່ເບິ່ງເນາະ. ໄປແຫຼະ ປີ ໄປແຫຼະ. ໄປກວດ. ຮະ? ໄປກວດ. ບໍ່ສະບາຍບໍ່? ເອົ້າ ລາວໄປໂຮງໝໍບໍ່? ຈັກມື້ແລ້ວເພິ່ນບໍ່ສະບາຍນີ້? ຮອດແລ້ວເດືອນໜຶ່ງ. ຮອດແລ້ວເດືອນໜຶ່ງ. ເອົາ ເຈົ້າຄືບໍ່ເຫັນບອກອ້າຍເລີຍວ່າແມ່ບໍ່ສະບາຍ? ຮະ? ຊິບອກແນວໃດ? ຈັກຊິບອກແນວໃດ? ດຽວນີ້ກໍບອກວ່າກໍຢູ່ເຮືອນ ບໍ່ໄດ້ຄ່ອຍໄປເຮັດວຽກ ດຽວນີ້ແມ່ກໍບໍ່ສະບາຍຊີ້ລະຫວາ ອ້າຍກໍມາຢ້ຽມມາຢາມ. ອັນນີ້ຖາມຍາມໃດກໍໄປເຮັດວຽກຢູ່ເຮືອນ. ດຽວນີ້ຖ້າສົມມຸດແມ່ບໍ່ສະບາຍນັ້ນ ໃຜໄປເຮັດວຽກແທນບັດນີ້? ເຮົາໄປເຮັດ. ເອື້ອຍໄພ້. ເຈົ້າຄືເອື້ອຍໄພ້ບໍ່? ນ້ອງໄພ້ ບໍ່ແມ່ນເອື້ອຍເດ້. ນ້ອງໄພ້. ນ້ອງໄພ້ ຖືວ່າໄປເຮັດວຽກເນາະ ແຕ່ເຈົ້າລະ ຖືສະແດງວ່າແມ່ນີ້ຢູ່ເຮືອນ ພໍ່ນີ້ເດ້ ເອົາຫຼານ. ສະແດງວ່າແນວນັ້ນເດ້ພີ່ນ້ອງເອີຍ. ຜູ້ນີ້ຊື່ອາລິດ ຜູ້ນີ້ຊື່ລິກ. ນ້ອງອາລິດເນາະ ອັນນັ້ນນ້ອງມິກເນາະ. ນິກເນາະ. ມິກ ມິກ ຊື່ມິກ ອັນນັ້ນນາງເອກຄົນຕໍ່ໄປເດ້ນັ້ນໃດ. ໜ້າຕາຄ້າຍຄືດຽວເປະເລີຍ. ຄ້າຍເລີຍພີ່ນ້ອງເອີຍ ປັບໝາກສິບແລ້ວນັ້ນໃດ ແມ່ນບໍ່? ອາລິດກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງ? ຜັກເນົ່າ. ຜັກເນົ່າ. ໂອ້ ຜັກເນົ່ານີ້ກິນຕະຫຼອດເລີຍເນາະ ທັງແລ້ງທັງຝົນເລີຍບໍ່ ຜັກເນົ່ານີ້? ໂອ້ ແນວເດັດໄປແລ້ວມັນປົງໃໝ່ຕະຫຼອດເດ້. ກິນເດັດແລ້ວກໍປົງຕະຫຼອດ ປົງແລ້ວກໍເອົາເພິ່ນມາກິນອີກເນາະ. ໂດຍ ມື້ນີ້ອັນ ຊື້ໄກ່ມາສູ່ກິນມື້ນີ້ເນາະ ຊິເຮັດເມນູຫຍັງສູ່ອ້າຍກິນມື້ນີ້? ບໍ່ຮູ້. ບໍ່ຮູ້. ເອົາ ອັນເມນູທີ່ເຈົ້າຢາກແມ່ນລະຫວາ? ເຈົ້າຢາກອີ່ຫຍັງ? ເຈົ້າຢາກໄກ່ແມ່ນບໍ່? ທຳອິດວ່າຊິຊື້ກຸ້ງກັບປາໝຶກມາ ແຕ່ວ່າເສັ້ນທາງມັນໄກ ເພື່ອມາຮອດພີ້ຝົນຕົກອີກ ຈັກອີ່ສັງອີກ ຄືຖືກລຶກນອງ ຢ້ານມາຮອດພີ້ຢ້ານມັນເນົ່າ ກັບແມ່ເຈົ້າເວົ້າວ່າກິນປາໝຶກແລ້ວບໍ່ແຊບລາວວ່ານະ ຈັກອີ່ສັງເຄັມໆລາວ ກໍເລີຍວ່າຊື້ໄກ່ມາສູ່ກິນມື້ນີ້ ກັບອ້າຍສີຫອມສອງຄົນ ແລ້ວໃຫ້ນ້ອງເຮັດກິນເພິ່ນກິນເດີ ຕະຈາເດີ ຕະຈາແອມໆເດີ. ມື້ນີ້ຊິເຮັດເມນູຫຍັງເອົາ? ໄກ່ມີແລ້ວ ຂົ້ວບໍ່? ຂົ້ວຫຼືວ່າຕົ້ມ? ຂົ້ວບໍ່? ບໍ່ ຕາມໃຈເຈົ້າເລີຍ ເຈົ້າຊິມັກອີ່ສັງ ເຮັດກິນເລີຍ. ຮະ? ມັກຂົ້ວ. ມັກຂົ້ວເນາະ. ໂອເຄ ຄັນຂົ້ວກໍຂົ້ວ ບໍ່ມີບັນຫາ ກໍເອົາຕາມເມນູທີ່ເຈົ້າຢາກກິນເລີຍ ເພາະວ່າສ່ວນຫຼາຍນີ້ເພິ່ນຈະກິນໜໍ່ໄມ້ ກິນລູກຮວກ ກິນອາຫານທຳມະຊາດເນາະ ແລ້ວກໍຄືກິນຜັກເນົ່າ ແກງເອາະໄປຊັ້ນແຫຼະເນາະ. ແຕ່ມື້ນີ້ເລີຍເອົາໄກ່ມາສູ່ເພິ່ນກິນມື້ນີ້ເນາະ ໄກ່ກໍຊື້ຢູ່ເຮືອນສ່ຽວຫັ້ນແຫຼະ ຊິໃຫ້ນ້ອງສາວເພິ່ນຕະຈາມື້ນີ້ເນາະ ຕະຈາແອມໆ ກໍຄືເຮັດກິນແຊບໆ ເມນູຕົ້ມໄກ່. ໂອ້ ມານີ້ກໍນຳມາກວຍຫຼານຊ່ວຍເດ້ມື້ນີ້ເດ້. ເອົາ ຕົ້ມແລ້ວບໍ່ນ້ຳຮ້ອນ? ຕົ້ມແລ້ວບໍ່? ຕົ້ມແລ້ວ. ແລ້ວລະເນາະ. ເປັນອີ່ຫຍັງດັງນະ? ຮະ? ເປັນສິວ. ດັງ ເປັນຕຸ່ມບໍ່? ເປັນຕຸ່ມ ເນາະ. ຕຸ່ມບໍ່? ເປັນສິວບໍ່? ມັນເປັນດຳ. ມັນເປັນດຳ. ໂອ້ ກໍເລີຍຕິດໄວ້. ຕິດດົນແລ້ວ? ຕິດມານານແລ້ວ. ຕິດດົນແລ້ວ. ດົນແລ້ວ. ບໍ່ເອົາອອກເລີຍ ຢ້ານມັນໂລກ. ອໍ ຕິດ ເອົາອອກແລ້ວກໍຕິດໃໝ່ອະ. ເອົາຕິດໃໝ່ອີກ. ເອົາລອງອອກເບິ່ງດູນະ. ບໍ່ ບໍ່ເອົາ. ມັນເປັນຫຍັງ? ມັນເປັນຫຍັງ? ຢ້ານຂີ້ຮ້າຍບໍ່? ຂີ້ຮ້າຍ ຄັນຂີ້ຮ້າຍນີ້ FC ບໍ່ຕິດຮອດ 4-5 ປີດອກ. ມີ FC ຕິດແທ້ຕິດວ່າເນາະ. ໄປ. ອ້າວ ນີ້ເພິ່ນກວຍຫຼານໄປນຳ. ໂອ້ຍ ຫຼານກໍບໍ່ໄດ້ຮ້ອງໄດ້ໄຫ້. ເອົາ ຈອດກ່ອນຊັ້ນນະ ປານຈອດລົດໄດ້ເພິ່ນວ່າ. ໂອ້ ຫຼານເພິ່ນວ່າງາມໆເນາະ ພີ່ນ້ອງເນາະ. ຜູ້ຊາຍອີກ ເປັນຜູ້ຊາຍອີກ. ແພງຢູ່ບໍ່ຫຼານ? ຮະ? ແພງຢູ່ບໍ່? ແພງຢູ່. ບໍ່ແມ່ນແພງໄປເນາະ. ມີແຕ່ແພງຢູ່. ອາລິດນີ້ບໍ່ຄ່ອຍໄປໃສເລີຍແມ່ນບໍ່? ຢູ່ແຕ່ເຮືອນ ໄປເຮັດແຕ່ວຽກ. ຍັງຄືເກົ່າຄືເດີມເນາະ ພີ່ນ້ອງເນາະ. ເອົາ ກໍບໍ່ມີຫຍັງດອກ. ກໍມີ FC ແຫຼະ ເງິນຜູ້ທີ່ເພິ່ນຝາກໃຫ້ວ່າຊິໃຫ້ບ່າວຕຸກເນາະ ໄປຊື້ກຸ້ງ ຊື້ປາໝຶກເນາະ ມາໃຫ້ນ້ອງສາວເພິ່ນ. ແຕ່ວ່າເບິ່ງຈາກສະພາບດິນຟ້າອາກາດມັນບໍ່ເອື້ອອຳນວຍ ບ່າວຕຸກກໍເລີຍວ່າເອົາເງິນຫອມມາໃຫ້ນ້ອງດີກວ່າເນາະ. ເປັນຈຳນວນເງິນ ໜຶ່ງ ສອງ ສາມ ສີ່ ຫ້າ ຫົກ 650,000 ກີບເນາະ ມອບໃຫ້ນ້ອງອາລິດ ຄົນງາມຄືເກົ່າ. ເອົາ ຮັບເອົາ ນົບກ່ອນໄດ້ແມ່ ນົບ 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 ຂອບໃຈເດີ ຊີ້ລະຫວາ. ຂອບໃຈເດີ. ເອົາ ຂອບໃຈຜູ້ໃຫຍ່ໃຈບຸນເພິ່ນແດ່ພຸ້ນ. ຂອບໃຈແດ່. ເອົາ ນົບມື ເອົາ ນົບພຸ້ນກ່ອນ ແລ້ວຈັ່ງຈັບມືກໍໄດ້. ຂອບໃຈຜູ້ໃຫຍ່ໃຈບຸນເດີ ຝາກເງິນໃຫ້. ເວົ້າດັງໆ ເວົ້າດັງໆເບິ່ງ. ຂອບໃຈຜູ້ໃຫຍ່ໃຈບຸນເດີ ຝາກເງິນມາໃຫ້ນະ. ສາທຸ. ສາທຸ. ອວຍພອນໃຫ້ເພິ່ນແມ່ ໃຫ້ເພິ່ນເຮັງໆລວຍໆ. ໃຫ້ເຮັງໆລວຍໆປັງໆເດີ. ສາທຸ. ໃຫ້ຮັກໃຫ້ແພງນ້ອງສາວອາລິດຕະຫຼອດໄປເດີ ພີ່ນ້ອງເນາະ. ຄືວ່າແຫຼະ ເພິ່ນກະໄດ້ເວົ້າໄດ້ສ່ຳນີ້ກໍໂອເຄແລ້ວເນາະ 4-5 ປີແລ້ວກໍຍັງຂີ້ອາຍຄືເກົ່າເນາະ. ເພິ່ນບໍ່ມີໝູ່ມີຄູ່ກໍປະມານນີ້ ພີ່ນ້ອງເນາະ. ເງິນ 650,000 ກີບ ໝົດແລ້ວບໍ່ ເງິນເກົ່າທີ່ເຮົາເອົາມາໃຫ້ນະ? ໝົດແລ້ວ. ໝົດແລ້ວ. ໄປຊື້ອີ່ຫຍັງ? ເອົາໄປປົວແມ່. ໄປປົວແມ່. ໂອ້ ແມ່ບໍ່ສະບາຍນະແມ່ນບໍ່? ໄປເຂົ້າໂຮງໝໍຢູ່ໃສ? ໂຮງໝໍຢູ່ບົວລະພາ ແລ້ວກໍວິລາ. ໂອ້ ໄປບົວລະພາແລ້ວກໍໄປວິລາ. ເປັນເດືອນແລ້ວແມ່ນບໍ່ ເພິ່ນບໍ່ສະບາຍນະ? ມາດຽວນີ້ກໍຍັງບໍ່ເຊົາຢູ່. ໃຜພາເພິ່ນໄປນະ? ນ້ອງ. ໂອ້ ນ້ອງສາວ ນ້ອງຊາຍ ນ້ອງຊາຍພາໄປ. ຖືວ່າໄປນອນພຸ້ນບໍ່ ຫຼືວ່າມານອນພີ້? ບໍ່ ນອນຢູ່ນີ້. ໄປ ເອົາລົດອີ່ຫຍັງໄປ? ລົດຈັກ. ໂອ້ ຂີ່ລົດຈັກໄປ ໄປທາງໜອງກະປາດນີ້ບໍ່? ໄປແຕ່ເຊົ້າບໍ່? ໂອ້ ເພິ່ນໄປເຮັດຫຍັງນະ? ໄປໃສ່ຢາ? ໄປກວດ. ໄປກວດ. ວ່າເປັນອີ່ຫຍັງ? ເພິ່ນເຈັບຄໍແລ້ວກໍຕາມົວ. ໂອ້ ດຽວນີ້ຕາມົວພ້ອມ. ໂອ້ ຕ້ອງໄດ້ດູແລ ຕ້ອງໄດ້ກວດເຊັກສຸຂະພາບແບບອັນນັ້ນໄດ໋ ພີ່ນ້ອງເອີຍເນາະ. ຖືວ່າຕອນແລງໆ ຈັ່ງໄດ້ເພິ່ນມາແມ່ນບໍ່? ມາ. ຄັນເພິ່ນມາບໍ່ມືດ ອາດຊິໄດ້ເຫັນຢູ່ເຮົາ ແຕ່ຖ້າເພິ່ນມາຄ່ຳມາມືດ ອາດຈະບໍ່ໄດ້ເຫັນ ພີ່ນ້ອງເອີຍ. ຕອນນີ້ແມ່ເພິ່ນກຳລັງໄປກວດຢູ່ອັນນ່າ ຢູ່ໃສກໍ ບໍ່ເຫຼັກບໍ່? ໄປບໍ່ເຫຼັກນີ້. ເອົາ ມີແພດມີຫຍັງບໍ່ຢູ່ນັ້ນ? ມີແພດ. ໂອ້ ແພດປະຈຳບໍ່ເຫຼັກເລີຍ. ເປັນຄົນລາວບໍ່ ຄົນຫວຽດ? ຄົນຫວຽດ. ໂອ້ ມາປະຈຳຢູ່ບໍລິສັດບໍ່ເຫຼັກນັ້ນເລີຍ. ໂອ້ ຕອນໄປກວດຟຣີບໍ່? ບໍ່ ເສຍເງິນ. ເສຍເງິນຄືກັນ. ໂອ້ ເປັນບໍລິສັດທີ່ວ່າເຂົາເຈົ້າມາຕັ້ງໂຮງງານ ກໍເລີຍວ່າແມ່ເພິ່ນກໍເລີຍໄປກວດເນາະ ເພິ່ນເປັນຕາມົວພ້ອມ ຫຼັງຈາກຮ້ອນຄໍແມ່ນບໍ່? ແສບລຳຄໍ ຄືຊິແມ່ນກະເພາະ. ຄືວ່າເງິນທີ່ເຄີຍມາຝາກໃຫ້ອາລິດແຕ່ລະເທື່ອ ກໍຖືວ່າໝົດໄປກັບການຮັກສາດູແລຄອບຄົວ ກໍຄືຜູ້ເປັນແມ່ເນາະ. ເພາະວ່າເງິນຄຳທຸກກີບທຸກບາດທີ່ບ່າວຕຸກເອົາມາໃຫ້ ສ່ວນຫຼາຍນີ້ກໍຈະໝົດໄປກັບການຮັກສາພໍ່ແມ່ຄອບຄົວ. ຄັນຊິວ່າແລ້ວກໍໄດ້ເປັນຜູ້ດູແລຊັບພອດຄອບຄົວຢ່າງດີເລີຍເດ້ພີ່ນ້ອງເອີຍ. ອັນນີ້ເນາະ ແລ້ວກໍເຮັດວຽກເຮັດງານນີ້ກໍມີແຕ່ນ້ອງສາວເພິ່ນນີ້ແຫຼະ. ແຕ່ຖ້າສົມມຸດວ່າເພິ່ນສ້າງຄອບຄົວໃນອະນາຄົດເບື້ອງໜ້ານີ້ກໍ ເຮົາກໍບໍ່ຮູ້ເລີຍວ່າຄອບຄົວນີ້ຊິເປັນຈັ່ງໃດເນາະ. ແຕ່ວ່າຄືເຮົາເຫັນເຮືອນຊານຫຼັງແປງກໍຖືວ່າໂອເຄຢູ່ ເນື່ອງຈາກວ່າເພິ່ນມີນ້ອງນຸ່ງຄອບຄົວຫຼາຍຄົນ. ແຕ່ວ່າທາງນັ້ນ ແລະ ທາງນີ້ກໍຄືສ່ວນຫຼາຍຫຼັກໆ ກໍຄືນ້ອງສາວເພິ່ນນີ້ເປັນແກນຫຼັກໃນການເຮັດໄຮ່ເຮັດສວນ ສວນມັນຕົ້ນບໍ່ ສວນເຂົ້າ ປູກເຂົ້າ ແມ່ນຫຍັງຕ່າງໆ ທີ່ແມ່ນນ້ອງສາວເພິ່ນນີ້. ເນາະ ແລ້ວກໍຍ້ອນຄວາມຮັກຄວາມແພງຂອງ FC ຫຼາຍໆທ່ານນັ້ນແຫຼະ ເວົ້າງ່າຍໆຊະ ດ້ວຍຄວາມສະເໝີຕົ້ນສະເໝີປາຍຕະຫຼອດມາ ທີ່ວ່າເອົາເງິນເອົາຄຳມາຕະຫຼອດ ກໍຄືຜ່ານບ່າວຕຸກທີ່ເປັນສະພານບຸນ ແລ້ວກໍເອົາມາໃຫ້ນ້ອງສາວເພິ່ນນີ້ແຫຼະເນາະ. ກໍຄືໄດ້ເຫັນນຳກັນເນາະ ວິຖີຊີວິດຕອນຢູ່ໄຮ່ຢູ່ສວນແນວໜຶ່ງ ຕອນຢູ່ເຮືອນອີກແນວໜຶ່ງ ມັນຈະເປັນໄລຟ໌ສະໄຕລ໌ຄົນລະແບບຄົນລະຢ່າງ ແຕ່ວ່າເຮົາຈະສາມາດເບິ່ງມຸມມອງ ຫຼືວ່າການເປັນຢູ່ຂອງນ້ອງເພິ່ນໄດ້ ຄືດັ່ງທີ່ໄດ້ເຫັນນຳກັນນີ້ແຫຼະພີ່ນ້ອງເອີຍ. ຖືວ່າເພິ່ນກໍເປັນຄົນກະຕັນຍູຮູ້ບຸນຄຸນຜູ້ໜຶ່ງ ທີ່ວ່າຊ່ວຍເຫຼືອຄອບຄົວໃນຍາມຈຳເປັນພີ່ນ້ອງເນາະ. ເອົ້າ ກໍບໍ່ມີອີ່ສັງຫຼາຍເດ້ມື້ນີ້ເນາະ ກະອ້າຍນີ້ຊື້ໄກ່ມາແລ້ວກັບອ້າຍສີຫອມເນາະ ສອງຄົນພາກັນຊື້ມາລຽບຮ້ອຍແລ້ວ. ແຕ່ຕອນນີ້ກໍຈັກໜ້ອຍຊິໃຫ້ນ້ອງສາວເພິ່ນໄປເຮັດຢູ່ເຮັດກິນ ເພື່ອບໍ່ເປັນການຊັກຊ້າເສຍເວລາ. ຈັກໜ້ອຍຝົນຕົກມີ ຝົນຕົກຈັກມື້ແລ້ວ ສອງມື້ແລ້ວຫວາ? ສອງມື້ແລ້ວ. ໂອ້ ນັບຕັ້ງແຕ່ມື້ວານຫາມື້ນີ້ ສະແດງວ່າຈຸອ້າຍມາ ລົງເຮືອນມາແລ້ວແມ່ນຝົນຕົກໂລດ. ໂດຍ. ເອົ້າ ບໍ່ລົບກວນຫຼານຊາຍແຫຼະ ຫຼານຊາຍນີ້ກະຖືວ່ານອນຫຼັບສະບາຍເນາະ ໄດ້ຍິນສຽງລຸງກ້ອງນີ້ເນາະ. ເອົ້າ ເປົ່າເບິ່ງດູນະ ເປົ່າໄຟ. ໂອ້ ນ້ຳເຂົ້າມາໃນພີ້ບໍ່ນີ້? ມັນສະເຂົ້າມາໃນພີ້ບໍ່? ບໍ່ແມ່ນຕິ ສະລ່ອງ. ໂອ້ ມັນຮົ່ວ. ສະລ່ອງເນາະ ຄັນວ່າຮົ່ວເນາະ. ນັ້ນແຫຼະ. ໂອ້ ມຸງ ໂອ້ຍ ເບິ່ງແລ້ວ ໂອ້ ມືດຳນະ. ມັນ ມືດຳ ຕາມັນເນາະ ຕາມັນເນາະ. ເຈີດູ ຮະ ເອົາ ຫຼືວ່າເຮົາຫັ້ນມັນ ຕະສະອາດ ສະອາດເດ້. ຫັ້ນເດ້ ເຫັນບໍ່? ຕັ້ງແຕ່ເຮົາມາຕັ້ງຕອນນັ້ນແຫຼະ ກິນຕົ້ມໄກ່ ຊື້ມາໃຫ້ລາວ ແລ້ວກໍຕິດຕັ້ງ ອາລິດເອີຍ ແລ້ວກໍມາເບິ່ງນີ້ ວິທີການຮັກສາ ບຳລຸງຮັກສານັ້ນ ອອກມານີ້ເບິ່ງ ອ້າຍສີຫອມເຮັດ ສູບ ກ້ອນໄຟມັນກາບ ນີ້ ເວລາເຮົາໄຕມັນຈະ ພີ່ມານັ່ງຢູ່ ນັ່ງໃກ້ໆສີຫອມ ນີ້ ນັ່ງລົງ ນັ່ງລົງ ນີ້ ເຫັນ ນັ່ງລົງ ນັ່ງລົງ ເຫັນ ວ່າເຈົ້າລ້າງນີ້ມັນຊິ ຄະແນນຢ່າເຮັດໃຫ້ມັນເປະເດ້ ບໍ່ໃຫ້ປຽກຫົວນັ້ນ. ບໍ່ແມ່ນຈຸ່ມແບບນັ້ນ ໃຜຊິໄປຈຸ່ມ ໃຜຊິໄປຈຸ່ມ ເອົາ ຈຸ່ມນ້ຳມາໃສ່ນັ້ນ ເຫັນບໍ່ ມັນຂາວຄືຄົນ ກອກເອັນເມຍແທ້. ແມ່ນ. ນັ້ນ ເຫັນ ກະສະອາດ ມັນໄປໃສ່ມັນກະໃສຄືເກົ່າ ແຈ້ງຄືເກົ່າ ແມ່ນບໍ່? ກອກມັນ ເບິ່ງເດີ ມັນແຈ້ງໂລດຊັ້ນ. ເອົາເບິ່ງບັດນີ້ໄປ ໂອ້ ທາງຫົວລະ ໄປ ເອົາໃສ່ ຢ່າຟ້າວໄປເປີດເດ້ ຢ່າຟ້າວເປີດເດີ ຄັນເປີດແລ້ວພໍດີແຫຼະ ຊັອດຕຶດໆໆ ແລ້ວບໍ່ແຮງແລ້ວເນາະ. ເປີດໄດ້ລະ ເອົາໄປເປີດໄດ້ບັດນີ້. ແຈ້ງບໍ່ບັດນີ້? ແຈ້ງບໍ່? ແຈ້ງເນາະ. ຈື່ບໍ່ບັດນີ້? ຈື່. ເວລາຫັນລະຈື່ເດີບັດນີ້ເດີ. ມອດກ່ອນ ແລ້ວມາຫັນເນາະ ແລ້ວໄປເຊັດ ແລ້ວໄປຈັກໄປລ້າງນັ້ນລຽບຮ້ອຍແລ້ວ ອັນນັ້ນໃຫ້ສະອາດເນາະ ລ້າງໃຫ້ສະອາດ ຫຼັງຈາກນັ້ນໄປເຊັດໃຫ້ມັນແຫ້ງ ແລ້ວກໍມາເອົາມາໃສ່ຢູ່ໃນນີ້. ສະເລີຍລື ຫຼັງຈາກນັ້ນກໍຈະໄດ້ດອກໄຟງາມໆ ແລ້ວກໍໄດ້ອັນດອກໄຟຮຸ່ງໆ ບັດນີ້ເນາະ. ຈະຫາແລ້ວເຄື່ອງອັນ ບໍ່ ໂອ້ ລຽບຮ້ອຍເນາະພໍ່ເນາະ. ອໍ ຍັງຕີນມັນນີ້ແຫຼະ ຍັງຕີນບໍ່? ໂອ້ຍ ຕ້ອງຂອບມົກຂອບໃຈຫຼາຍໆເດີ ອີໂພເດີ ອີໂພໄດ້ເປັນຜູ້ລົກໄກ່ມື້ນີ້ເນາະ. ເພາະວ່າຖ້າເຮົາບໍ່ໄດ້ບອກເພິ່ນລົກໄດ້ ເພິ່ນລົກເອງ. ຫຼັງຈາກລູກເຕົ້າມາແລ້ວກະປະໄກ່ໄວ້ ແລ້ວກະໃຫ້ນ້ອງສາວເພິ່ນລົກ ພັດພໍດີພໍ່ເພິ່ນເປັນຄົນລົກພີ່ນ້ອງເອີຍ. ເຮົາຊິຟັກເດີ ໃຫ້ອາລິດເປັນຄົນເຮັດກິນ ໃສ່ຜານະ.